ເມືອກໍວ່າແຜນການວ່າຈະເຮັດຫ້ອງນ້ຳຫັ້ນແຫຼະ ບໍ່ໄດ້ໃຊ້ ຫ້ອງນ້ຳເຈົ້າຫັ້ນບໍ່? ແມ່ນ. ອໍ ແຕ່ວ່າມີງົບມີຫຍັງກະເຮົາກະເຮັດໄປນຳ. ໂດຍ ກະເປົານີ້ກໍແມ່ນບໍ່ນີ້? ແມ່ນ ກໍເປັນ ນີ້ນະ ຫຍັງນີ້? ອັນນີ້ກະສອບປູນ ອັນນີ້ ຈະເມືອໃຊ້? ຊິເອົາເມືອໃສ່ຖ່ານໃສ່ຫຍັງແຫຼະ. ໂອ້ ເຮັດຖ່ານ ເຮົາເກັບໄວ້ເດ້ ເຮົາບໍ່ໄດ້ ແມ່ນໆ ບໍ່ໄດ້ ເຈົ້າບໍ່ໄດ້ເຈາະເນາະ? ແມ່ນ. ຜ່າ ເຮົາເຈາະປາກມັນແລ້ວຫວາ? ເຮົາບໍ່ໄດ້ ເຈາະປາກເບິດແລ້ວນີ້ນະ ມັນ ຄຳວ່າຜ່າເຄິ່ງນະບໍ່ໄດ້ເນາະ. ບໍ່ໄດ້ແລ້ວ. ດີແລ້ວນີ້ ໄດ້ເມືອ ເພິ່ນເອົາເມືອແຫຼະ ເພິ່ນເອົາໄວ້ ຄັນວ່າເພິ່ນຂາຍກະສອບໜຶ່ງ 2000 ເພິ່ນບໍ່ຂາຍ ໄວ້ໃສ່ຖ່ານເດ້. ຄັນເຮັດຖ່ານກໍໄວ້ໃສ່ຖ່ານ. ແມ່ນ. ເອົາ ພີ່ນ້ອງເອີຍເນາະ ກະບໍ່ໄດ້ແວະເບິ່ງແຕ່ດົນແຕ່ນານເດ້ເນາະ ຄອບຄົວສາຍຟ້ານີ້ພີ່ນ້ອງເອີຍເນາະ ເປັນຈັ່ງໃດ ຖືວ່າດົນນານເຕີບແລ້ວ ເຮືອນຊານກໍຈົນແລ້ວແລ້ວເດ້ ທາສີງາມຄັກຊ້ຳເນາະ. ເປັນຈັ່ງໃດ ຢູ່ເຮືອນຢູ່ຊານມີຢູ່ບໍ່ພີ່ນ້ອງເອີຍເນາະ ຜູ້ເຫັນແຕ່ເປີດປະຕູເນາະ. ເອົ້າ ທາງຊ່າງເພິ່ນມາແຕ່ໃສຊະເນາະນະ ຜູ້ ເອົ້າ ຫາກະມາ ເອົາມາແຕ່ໃສເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນມື້ນີ້ ມາຢ້ຽມມາຢາມທາງສາຍຟ້າກ່ອນເນາະ ລະຫວ່າງກັບ ໂດຍ ສະບາຍ ມາແຕ່ໃສ? ນີ້ແຫຼະ. ຮະ? ເຄື່ອງເສື້ອຜ້າ ເຄື່ອງນີ້ແຫຼະ. ໂອ້ ຍັງບໍ່ໄດ້ເອົາເມືອບໍ່? ຍັງແລ້ວ. ແລ້ວຄັກແລ້ວບໍ່ບາດນີ້? ຍັງແຕ່ເກັບກະໂຫຼໜ້ອຍໆ ກະໂຫຼຫ້ອງນ້ຳຫັ້ນ. ເກັບກະໂຫຼແລ້ວ ແລ້ວຢູ່ສາຍຟືນສາຍໄຟເມືອ. ໂດຍ ໂດຍ. ຍ້າຍເມືອພຸ້ນແລ້ວ ເຮືອນບ່ອນຮັບງານຢູ່ແຖວເຮືອນນ້ອງອຶ່ງ ນ້ອງຫຍັງພຸ້ນລະ. ບໍ່ ໄປພຸ້ນຕໍ່ອີກ? ໄປເຮັດຖຽງນາໃຫ້ເພິ່ນ. ອໍ ແລ້ວຈັ່ງຊິມາເຮັດຂອງເອງຫັ້ນນະ. ໂດຍ ໂດຍ. ເງິນຕື່ມກັນແດ່. ໃຫ້ຢູ່ຢູ່ບໍ່ລູກຊາຍເຈົ້າ? ຢູ່ລະຫວາເຮີ້ຍ ບຸນທະວີວ່າຢູ່ມື້ນີ້. ເອົ້າ ສາຍຟ້າເດ້ຫະ? ສາຍຟ້າໄປທ່ຽວໄດ໋ ເມືອນອນນຳພໍ່ແຕ່ຄືນຢູ່ພຸ້ນ. ບໍ່ ເມືອນອນຢູ່ພຸ້ນບໍ່ດຽວນີ້? ໄປ. ໂອ້ ໂອ້ ງາມເນາະ ທາສີລະງາມ. ຢູ່ໃສ ຢູ່ບໍ່? ໂອ້ ນອນເລີຍ. ຮະ? ໄປແລ້ວ ເປັນໃດຍັງບໍ່ຕື່ນອີກ ງົວຄວາຍເຕັມຊະເນາະຢູ່ນີ້. ບໍ່ຕື່ນ. ວ້າ ຫາກະນອນ ຮະ? ສາຍເກມເດ້ນີ້ເນາະ. ໂອ້ ຕິດຕະກະໂຫຼນະ ງາມເນາະ ບັດນີ້ເນາະ. ງາມ ງາມ ງາມເນາະ. ດູ ຂອງຢູ່ຂອງກິນກັບເປື້ອຢູ່ນີ້. ເວົ້າແລ້ວ ຍັງບໍ່ເປັນລະບຽບຮຽບຮ້ອຍປານໃດເນາະ. ບໍ່ແລ້ວ ຍັງບໍ່ໄດ້ມ້ຽນ. ໂອ້ ທາສີນະງາມນະບາດນີ້ເນາະ. ໂອ້ ງາມ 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 ຄັກແລ້ວ ຄັກແລ້ວ. ຫ້ອງນີ້ໄດ້ໃຜນອນຊະນີ້? ບໍ່ມີແລ້ວ ມີແຕ່ຫ້ອງເກັບເຄື່ອງ. ໂອ້ ກະໂຫຼຄົນລະສີນີ້ເນາະ ຢູ່ໃນນີ້ເນາະ. ໂອ້ ຄັກແລ້ວ ຄັກແລ້ວ ເຮືອນຊານບາດນີ້ພີ່ນ້ອງເອີຍເນາະ. ສາມຫ້ອງ ຫ້ອງນອນກໍໄດ້ ໂພດໂພ ສາມຫ້ອງນອນເນາະ. ໂອ້ຍ ງາມຫຼາຍ ງາມຫຼາຍເນາະ. ມາກັບໃຜມາເອົາເຄື່ອງນະ? ໂອ້ ຫາອັນນັ້ນເດ້ ໝູ່ຢູ່ໂຮງງານເພິ່ນວ່າງວຽກແດ່ມື້ນີ້ ເປັນຊົ່ວໂມງວ່າງແລ້ວກໍເລີຍເພິ່ນ ເນາະ ຫາເພິ່ນ. ມາເອົາອຸປະກອນໄປເຮັດວຽກຢູ່ພຸ້ນເນາະ. ແມ່ນ ໄປຍ້າຍເຄື່ອງຍ້າຍຫຍັງ. ໂດຍ ໂດຍ ໂດຍ. ງານເພິ່ນແລ້ວ ໄປຕໍ່ພຸ້ນອີກເນາະ. ແມ່ນ ໂອ້ຍ ຜູ້ດຽວ ຜູ້ດຽວອີກພຸ້ນກະ ບໍ່ ເພິ່ນ ແມ່ນ ເຮັດວຽກຢູ່ນີ້ແຫຼະ ເຂົາວ່າຊ້າແລ້ວຜູ້ດຽວ ຂ້ອຍວ່າ ໂອ້ ເຂົາວ່າໃຫ້ເຮັດເຮົາຜູ້ດຽວ. ໂອ້ ມັນກໍໄດ້ຊ່ຳນີ້ແລ້ວເນາະ ເຮັດເຮືອນ ຫ້ອງນ້ຳກໍໄດ້ ພາຍໃນມີແຕ່ 3 ເດືອນ. ເນາະ ແຕ່ວ່າ ໂອ້ ໂອ້ ຢູ່ໄດ້ ເຮັດຜູ້ດຽວເບິດທຸກຢ່າງເລີຍເນາະ. ແມ່ນ. ໃຄຢູ່ ລາວເຮັດຜູ້ດຽວກໍຖືວ່າດີລະ ເກີດເຮືອນເປັນຫຼັງເນາະ. ອີຫຍັງອັນນີ້ນະ? ນີ້ເດ້ ເຄື່ອງອຸປະກອນເດ້ນີ້ ອຸປະກອນ ເປັນໄດເຕີ ຈັກຕັດ. ໄປພຸ້ນຊິໄດ້ໃຊ້ຢູ່ບໍ່? ບໍ່ ເຮົາກໍເກັບເມືອມ້ຽນແລ້ວ. ຕ້ອງເກັບເມືອມ້ຽນເນາະ. ຖ້າແຕ່ເຮົາ ກິນບໍ່? ແມ່ນຫຍັງນະ? ປ້າ ແຕ່ໄດ້ລູກມາພ້ອມ. ໂອ້ຍ ໄດ້ແຕ່ເດັກນ້ອຍເນາະ. ໂອ້ຍ ເອົາ ເອົາເນາະ ມີລູກ ວ່າຄິດວ່າສາຍຟ້າໄດ້ຢູ່ນີ້ ບໍ່ແມ່ນເນາະ. ບໍ່ແລ້ວ ເມືອນອນນຳກັນເດ້. ເມືອນອນນຳກັນພຸ້ນ ເມືອເຊໂນວ່າ ຈັກມື້ໃດແລ້ວມາພີ້. ເມືອມື້ໃດ? ເອົາ ເມືອນຳໃຜເຊໂນ? ກັບບ່າວບີ. ບ່າວບີ ໂດຍ ໄປນອນພຸ້ນເລີຍບໍ່? ແມ່ນ. ນອນເຮືອນບ່າວບີບໍ່? ແມ່ນ. ໂອ້ ສາຍຟ້າ ສາຍແລັບແລ້ວບັດນີ້ເນາະ. ສ ສາຍຟ້າສາຍແລັບສາຍຊິງນຳບາດນີ້ເນາະ. ຢູ່ນຳໝູ່ ຕິດໝູ່ ຈັກເຮັດແນວໃດແຫຼະເພິ່ນກໍດີ ເນາະ. ເດັກນ້ອຍເນາະ ເຮັດແນວໃດຊະ. ມັນຂາດຄວາມອົບອຸ່ນນີ້ແຫຼະ. ແມ່ນ ເບົາບຸນເດ້. ໂດຍ ພໍ່ແມ່ ເພາະຕົວນີ້ຫັ້ນ ເຮົາຍັງຊິໃສ່ກະໂຫຼໃຫ້ເພິ່ນຢູ່ນັ້ນເດ້. ເຮີ້ຍ ຍັງໝ່ອງໃດແຕ່ກະໂຫຼຍັງບໍ່ແລ້ວ. ບໍ່ ຢູ່ຫ້ອງນ້ຳບໍ່ພໍນະ ນ້ອຍໆນະ. ເອົາປູຫ້ອງນ້ຳນຳ. ປູຫ້ອງນ້ຳອີກ. ອໍ ທຸກຢ່າງຈັ່ງວ່າ. ເອົາຫ້ອງນ້ຳພ້ອມເນາະ. ໂດຍ ສະບາຍດີ ສະບາຍດີ. ເອົາຊ່າງນ້ອຍມາເກັບເຄື່ອງ ມາເກັບເຄື່ອງຊ່ອຍບໍ່? ເອີ. ອໍ ຊ່າງນ້ອຍເພິ່ນ ໄປເຮັດນຳກັນ ໄປເຮັດນຳກັນບໍ່ບາດນີ້ ອັນຫຼັງນັ້ນ? ວ່າຈັກເພິ່ນຊິໄປນຳບໍ່ ເຮັດຖຽງນາ ຄັນເພິ່ນໄປກໍຊົມເຊີຍ ຄັນເພິ່ນບໍ່ໄປກໍຊິໄດ້ໄປຜູ້ດຽວອີກ. ໄປເຮັດນຳກັນຈັ່ງແລ້ວໄວເນາະ. ແມ່ນ ມັນແລ້ວຈະມາເຮັດເຮືອນຂ້ອຍນີ້ແຫຼະ. ໂດຍ ເທກັນເປື້ອນມື້ວານມື້ຊືນນີ້ ກໍໃສ່ຫ້ອງນ້ຳ ກະຊັ້ນກໍເມືອນັ້ນແຫຼະ. ພວກສີນີ້ ໂອ້ ງາມເນາະ ສີເນາະ. ແມ່ນ ແຕ່ວ່າໃຫ້ໄດ້ລູກຫຼານຂີ້ດື້ ໂດຍ ທາແລ້ວນີ້ກັບ ຫຼານຂີ້ດື້ນີ້ກໍທາແລ້ວກໍເອົາອັນນັ້ນມາທາອີກເນາະ. ແມ່ນ ຫ້ອງນ້ຳຕິດເບິດສອງເລີຍ. ແມ່ນ ຍັງເຫຼືອຫ້ອງໃດນະ? ນີ້ຂ້າງນີ້ ຝາຂ້າງນີ້ ນີ້ເດ້. ໂອ້ ຝາຂ້າງ ຄັກໆໆໆເນາະ. ໂດຍ ງາມແລ້ວບາດນີ້ ມີແຕ່ແນວງາມໆບາດນີ້ເນາະ. ຫາກະໂຫຼຢ່າງດີ ຫ້ອງນ້ຳກໍສອງຫ້ອງ. ຫ້ອງນີ້ແລ້ວແລ້ວບໍ່? ແລ້ວແລ້ວ ຍັງບໍ່ພໍກໍປະມານແກັດນີ້ແຫຼະ. ໂອ້ ມີຮອດຫ້ອງອາບພີ່ນ້ອງເອີຍ. ແຍກກັນອີກເນາະ ຄັກປານນີ້ພີ່ນ້ອງເອີຍ. ກາຊາດລາວວ່າຢູ່ເຊໂນ. ແມ່ນໆ ເນາະ. ບ້າ ໝາກຈົກເດີ ຢຽບໝາກຈົກເດີເນາະ. ສາຍ ຄິດຮອດນີ້ແຫຼະລູກ ເມືອກໍໂວ້ຍ ປະຍັງຊິນັ້ນຢູ່. ຄືວ່າຫັ້ນແຫຼະ ເພິ່ນກໍບໍ່ມີ ຂາດຄວາມອົບອຸ່ນ ແຕ່ເພິ່ນຢູ່ນຳອ້າຍເພິ່ນ. ດີຢູ່ ອ້າຍກໍບໍ່ໄດ້ໄປໃສດຽວນີ້ນະ. ອ້າຍກໍຢູ່ເຮືອນປະຈຳ ຂ້ອຍກໍດີໃຈຢູ່. ກໍຮູ້ຈັກວ່າຢູ່ໃນເຮືອນໃນຊານ ແນ່ເນາະ ມີແຕ່ບອກສອນເອົາແຫຼະ ເຮັດເຮືອນເຮັດຊານໃຫ້ໄດ້ເດ້. ເນາະ ໄດ້ຢູ່ໄດ້ເຊົາດີລະບາດນີ້. ມັນເບິດເທົ່ານີ້ແລ້ວເນາະ ເຮັດເຮືອນເຮັດຊານໃຫ້ງາມແຫຼະ ຍັງຊິໄປຫຼິ້ນແບບບໍ່ຈັກກັບຢູ່ ໂອ້ຍເນາະ. ໄປຫຼິ້ນໄດ້ ແຕ່ວ່າຈັກກັບຈັກຫຍັງຫັ້ນນະ ມາຢູ່ເຮືອນຢູ່ຊານເນາະ. ມີຜູ້ດຽວເນາະ ລູກຊາຍເມືອນຳອີ່ຫຼີ. ຖືວ່າຕິດຄັກນະລາວກໍເນາະ ຕິດຄັກ ບໍ່ໄດ້ຫ່ວງນຳຫຍັງ. ແມ່ຜູ້ໂທມາກະບໍ່ເວົ້ານຳໃດ ມີແຕ່ຂ້ອຍແຫຼະເວົ້າ. ແມ່ເພິ່ນວ່າໃຫ້ມາເຂົ້າໂຮງຮ່ຳໂຮງຮຽນໃຫ້ຢູ່ນຳ ກະມັນເຮົາມີພາລະ ເຮົາບໍ່ມີເດ້. ຕ່າງກໍຫາເຊົ້າກິນຄ່ຳ ກະເຫັນໃຈຢູ່ ຫາກເບິ່ງ ແມ່ນ ກະເຂົ້າໃຈຢູ່ ຢາກຢູ່ນຳເນາະ. ແມ່ນ ແຕ່ວ່າເຮົາ ຄົນນ້ອຍນີ້ແຫຼະ ເມືອດຳຄາວດຳໃດກໍໄດ້ຢູ່ນະ. ແຕ່ຊິໃຫ້ຢູ່ແບບນັ້ນກະບໍ່ໄດ້ເນາະ. ບໍ່ໄດ້ ເຮົາບໍ່ມີລ້ຽງເນາະ. ແມ່ນ ໂອ້ຍ ປະໃຫ້ເພິ່ນລຸກອັນນັ້ນນະເຮີ້ຍ. ປະໃຫ້ເພິ່ນໃຊ້ສູບນ້ຳສູບໃນໄດ້ອັນນັ້ນນະ. ປະໃຫ້ລຸກໄດ້. ໂດຍ ໂດຍ ເອົາເມືອບໍ່ໄດ້ ບົງລົງບັນໄດເນາະ. ບໍ່ ລໍ້ນີ້ປະໃຫ້ເພິ່ນ ຊຸມເຮົາກໍມີແລ້ວເດ້. ບັນໄດຫຍັງນະ? ເອີ ບັນໄດນີ້ເອົາແລ້ວ ບັນໄດກັບໄມ້ນີ້ບໍ່ໄດ້ໃຊ້ແລ້ວ. ບ່າວລີໄປຂໍນຳສາຍຟ້າ ຊິເອົາເມືອເຮັດອັນນັ້ນເດ້ ໄມ້ງອຍມານີ້. ໄມ້ງອຍມາ ສອງສາມໂຕໜຶ່ງດອກ. ເອີ ໄມ້ຕົວນີ້ປະໄວ້ ຍັງບໍ່ໄດ້ໃຊ້ຫັ້ນນະ. ມັນກໍບໍ່ໄດ້ໃຊ້ຫຍັງນະ ມັນຈົບແລ້ວເນາະ. ແມ່ນ ຈົບ. ສ່ຳນີ້ແຫຼະ ເຮືອນຊານ ງາມປານຫຍັງແລ້ວນີ້. ຈັກກິນເຂົ້າຫຼືບໍ່ແລ້ວ ແມວກໍດີ ຫົວອາຫານດີ. ປ້າ ມາຢູ່ນີ້ກະສ່ຳດຽວກັບ ໂອ້ ເຮັດສ່ຳຢູ່ເຮືອນເຮົາເອງ. ໃຊ້ເວລາຢູ່ນີ້ຈັກເດືອນເກາະ? 3 ເດືອນ ຄັນວ່າລົບອອກກະ 2 ເດືອນປາຍຫັ້ນນະ ເຮົາເຄີບເດ້. ເຮົາໄລ່ຖິ້ມຊະ 10 ມື້ຫັ້ນນະ. ໂດຍ ເຮົາໄລ່ຖິ້ມແລ້ວແຕ່ 10 ມື້. ເນາະ ເພາະວ່າມາຢູ່ນີ້ເຮົາກະໂອເຄຢູ່ ເຮັດໄປເລື້ອຍໆ ຕາມອັນວ່າງົບເນາະ ມັນເຂົ້າກັນກັບຜູ້ດຽວເນາະ. ແມ່ນ ກະພໍໃຊ້ຢູ່ເນາະ ກໍພໍເບິ່ງຢູ່. ໂອ້ ກັບເມືອງຢູ່ໄດ໋. ໂອ້ ກໍເບິດຊ່ຳນີ້ແຫຼະເນາະ. ເຮົາກໍ ດີໃຈນຳເພິ່ນໄດ໋ ເຮົາກໍບໍ່ໄດ້ຄິດແລ້ວວ່າຊິໄດ້ຊ່ຳນີ້. ໂດຍ ເຮືອນງາມນະ ທາສີງາມຢ່າງດີເລີຍ. ແມ່ນ ເນາະ ບໍ່ໄດ້ບັດພັດສີເອົາ ກໍໂອເຄຢູ່. ເບິດເທົ່ານີ້ແຫຼະເນາະ. ໂດຍ ເຮືອນຊານ. ເຈົ້າຫາກໍລົງມາແຕ່ເໜືອບໍ່? ແມ່ນ. ອໍ ມາດຽວນີ້ກໍເລີຍຈອດແວະເບິ່ງ ທີ່ວ່າສາຍຟ້າຢູ່ນີ້ບໍ່ວະ? ໂດຍ ມາວ່າລົດໃຜວະ ລົງມາເປັນພໍ່ຊ່າງ ເຄື່ອງຢ້ານເຮົາເອົາເມືອພັດບໍ່ເບິດ ມັນມາແດ່ຫັ້ນນະ. ເອົາມາອັນນີ້ນຳ. ເອີ ມາງ່ອຍບັດເຮົາຊິຂຶ້ນໂຄງຂຶ້ນຫຍັງເດ້. ຢູ່ເຮືອນເຈົ້າແມ່ນບໍ່? ແມ່ນ ຊິເລີ່ມແລ້ວ ໄຟກໍໄດ້ແລ້ວເດ້. ຊິເລີ່ມຂຶ້ນໂຄງລະ. ກະລົງມາແຕ່ພຸ້ນ ກົບເລີຍ ກະເທີນມາຫາໝູ່ເລີຍ ເອົາເຄື່ອງຂອງແນວໜັກແນວຫຍັງ ແລ້ວກະຊິເອົາເມືອ. ບຸນທະວີ ໂຕນີ້ອັນ ພໍ່ຊິໄດ້ເອົາເມືອໃຊ້ເດີ ມັນມີວຽກໂຕໃດມັນອັນນັ້ນກະມີແຕ່ຄະໄດໂຕນັ້ນ ໄມ້ 2 ເສັ້ນ. ໂດຍ ໂຕພໍ່ຕີຄະໄດວ່າຫັ້ນ ຫຼັງກອກຫຼັງຄາຫົວໂຕໃດກັດ ມັນເຮົາຊິປະ ຢ່າມາດອກຖິ້ມນະ. ເກັບໄວ້ ຮັກສາໄວ້. ແມ່ນ ເພິ່ນວ່າຍາມນັ້ນ ເອົາໄວ້ໄປໃຊ້ຕໍ່ນະ ໃຊ້ຕໍ່ ໃຊ້ເຮືອນຊານເຈົ້າພຸ້ນແຫຼະເນາະ. ເຮົາຊິເຮັດກະ ມັນກະຊິນັ້ນເດ້. ຈະຫາໄມ້ຫາຕອກ. ໂດຍ ຄືວ່າຍັງຢາກໄດ້ເສົາທາງໜ້າ ຂ້ອຍຍັງເທື່ອກໍຊິຖອກເອົາຫັ້ນນະ. ໄດ້ມາ. ຍາກ. ເຮີ້ຍ ຄືຈອດໄກເຈົ້າ ລົດຄືບໍ່ຖອຍມາພີ້? ຍັງບໍ່ທັນໄດ້ເອົາເຂົ້າມາ. ບໍ່ ແກະອັນນັ້ນ ເອົາຕາໜ່າງອອກໃຫ້ເພິ່ນເຂົ້າມາພີ້ເລີຍກໍໄດ້. ເພິ່ນຫັ້ນບໍ່ຢາກເຂົ້າກ້ອງປານໃດ ສ່ຽວ ລາວກໍເຖົ້າສ່ຳຂ້ອຍນີ້ແຫຼະ. ຮະ ແກະຕາໜ່າງໃຫ້ເພິ່ນແລ່ນເຂົ້າມາເລີຍ. ເອົາເຄື່ອງເນາະ ກະສອບນີ້ເອົາເມືອໄວ້ປັ່ນຄັນໄຮ່ຄັນນາ ເມືອປູກກ່ອນ. ອັນໃດ ສາຍຟ້າ ສາຍຟ້າໄປຫຼິ້ນເຊໂນ. ໄປທ່ຽວ ໄປທ່ຽວ ເຄື່ອງຂອງນ້ອງກໍເກັບຊັກໄວ້ ຝົນຕົກຟ້າລົງຢູ່ເບິ່ງເດີ ຖ່ານເຮົາໄປປົກໄວ້ເດີລູກເດີ. ກະໂລມາມື້ອື່ນມື້ຮືເຈົ້າແຊັດມາແລ້ວຂ້ອຍມາເກັບງານໃຫ້. ນອນຜູ້ດຽວຄືນນີ້ບຸນທະວີເນາະ. ໂອ້ຍ ແມ່ນໄດ້ຊອງແລ້ວບໍ່ ເຈົ້າຖາມເບິ່ງດູ. ຮະ ຄືຕາຕູບແມ່ນໄດ້ຊອງແລ້ວບໍ່? ຜູ້ສາວມານອນຈັກບໍ່? ຮະ ຖາມເບິ່ງດູ ບໍ່? ຢ່າຟ້າວໄດ໋ເຮີ້ຍ ຍັງນ້ອຍຍັງໜຸ່ມຢູ່ເນາະ. ຟ້າວໄດ໋ເນາະ. ພັກຜ່ອນແດ່ ຢ່ານອນເດິກຫຼາຍ ຢ່າຫຼິ້ນຫຼາຍເກມເດີ. ບໍ່ຫຼິ້ນຫຼາຍປານໃດກໍໄດ້ ຜ່ອນໆແດ່ກໍໄດ້. ນີ້ໄດ້ເພິ່ນເຮັດເຮືອນເຮັດຊານໃຫ້ແລ້ວ ແລ້ວກະຈັກມາເຮືອນມາຊານນັ້ນແຫຼະເຮີ້ຍເນາະ. ເຮືອນງາມແຫຼະ ແລະນ້ອງນຸ່ງກະໄປຫຼິ້ນເນາະ ບາບີພາໄປຫຼິ້ນງານບຸນເນາະ. ເມືອແຕ່ວານນີ້ບໍ່? ໂດຍ. ອໍ ຖືວ່າເມືອຫຼິ້ນເນາະ. ເຈົ້ານອນຫ້ອງນີ້ຕິ? ນອນຫ້ອງນອກພີ້. ນັ້ນແຫຼະ. ໂອ້ ຜັກຄືບໍ່ງາມແທ້ ຜັກກະໄດ້. ຮະ? ໂອ້ ຄືວ່າອັນບໍ່ງາມເນາະ ບໍ່ໄດ້ໃສ່ຝຸ່ນໃສ່ຫຍັງຊ້ຳ. ໄປທາງ ມື້ອື່ນບໍ່ ຮະ? ບໍ່ມີສຸກ ມື້ອື່ນຜູ້ຢາກມາ. ລາວບໍ່ໄດ້ມາແລ້ວມື້ອື່ນກະເນາະ. ຂົນໄມ້ຂົນຕອກຢູ່ທາງນີ້ເນາະ ມາຂົນເອົາອຸປະກອນເນາະ ເສື້ອຜ້າໜ້າແພເນາະ ໄມ້ຕອກຂອກຕາ. ແມ່ນເບິດເລີຍບໍ່ນີ້ນະ? ແມ່ນ ສາມສີ່ອັນ. ແມ່ນເບິດເລີຍເນາະ ຂົນມາ ຂົນມາ. ເມື່ອກໍວ່າແຜນການວ່າຈະເຮັດຫ້ອງນ້ຳຫັ້ນແຫຼະ ບໍ່ໄດ້ໃຊ້ ຫ້ອງນ້ຳເຈົ້າຫັ້ນບໍ່? ແມ່ນ. ອໍ ວ່າມີງົບມີຫຍັງກະເຮົາກະເຮັດໄປນຳ. ໂດຍ ກະເປົານີ້ກໍແມ່ນບໍ່ນີ້? ແມ່ນ ພໍ່ຕົວ ນີ້ນະ ຫຍັງ ອັນນີ້ກະສອບປູນອັນນີ້ ຈະເມືອໃຊ້ ຊິເອົາເມືອໃສ່ຖ່ານໃສ່ຫຍັງແຫຼະ. ໂອ້ ເຮັດຖ່ານ ເຮົາເກັບໄວ້ເດ້ ເຮົາບໍ່ໄດ້ ແມ່ນໆ ເຈົ້າບໍ່ໄດ້ເຈາະເນາະ. ແມ່ນ ຜ່າ ເຮົາເຈາະປາກມັນແລ້ວຫວາ? ເຮົາບໍ່ໄດ້ ເຈາະປາກເບິດແລ້ວນີ້ ມັນ ຄຳວ່າຜ່າເຄິ່ງນະບໍ່ໄດ້ເນາະ. ບໍ່ໄດ້ແລ້ວ. ດີແລ້ວນີ້ ໄດ້ເມືອ ເພິ່ນເອົາເມືອແຫຼະ ເພິ່ນເອົາໄວ້ ຄັນວ່າເພິ່ນຂາຍກະຊອບໜຶ່ງ 2000 ເພິ່ນບໍ່ຂາຍ ໄວ້ໃສ່ຖ່ານເດ້. ຄຳເຮັດຖ່ານກໍໄວ້ໃສ່ຖ່ານ. ແມ່ນ ເນາະ ນີ້ກະເພິ່ນເກັບໄວ້ຢູ່ ຫຼາຍຢູ່ ກະໃສ່ຖ່ານໃສ່ຫຍັງແຫຼະ. ໂດຍ ເອົາເນາະ ຈະປັກຕົງນີ້ປະຢູ່ແລ້ວ. ຟືນໄຟນີ້ທັນໄດ້ເກັບບໍ່? ຍັງ ໃຫ້ຂ້ອຍມາອັນນັ້ນເດ້ ເກັບກະໂລຫ້ອງນ້ຳກ່ອນ ຕາກະໂລແລ້ວກ່ອນເນາະ. ແມ່ນ ຈັ່ງໄດ້ ມັນແລ້ວມັນທົ່ວແລ້ວຈັ່ງ ແມ່ນ ອັນນີ້ເນາະ ຈັ່ງເກັບຟືນເກັບໄຟເນາະ. ແມ່ນ ດຽວປະຕົວນີ້ໄວ້ໃຫ້ເພິ່ນໄວ້ກາດຫັ້ນກາດນີ້ ຍາມມີວຽກມີງານເພິ່ນມາໄວ້. ຮະ? ໂອ້ ໝູ່ຊຸມຂ້ອຍນັ້ນແຫຼະ ມາແກ່ເຄື່ອງເຄາະ ມາແກ່ເຄື່ອງຊ່ອຍເນາະ. ແປ້ນນີ້ເອົາເຂົ້າໄວ້ເດີລູກເດີ ພາເດີ ຍັງມີຂອງກັນຕໍ່ ກໍບໍ່ໄດ້ເອົາດອກແປ້ນ. ມີຫຍັງຊະນີ້? ເຄື່ອງສົ່ງເສື້ອພໍ່ນີ້ແລ້ວ ເມືອແລ້ວເຄື່ອງເຮັດວຽກ. ເກົ່າກໍເກັບເອົາ ຕ້ອງເມືອທາສົງທາສີກໍນີ້ເນາະ. ຄັກແລ້ວ ຄັກແລ້ວ ງາມແລ້ວພີ່ນ້ອງເອີຍເນາະ ສີດຳມາກໆ. ເບິ່ງ ລູບເບິ່ງກ່ອນ. ໂອ້ ບໍ່ຕິດເນາະ. ຄັກ ຄັກ ຄັກ. ໄປນຳບ່າວຍາວໄດ້ຊື້ມາໃຫ້ນີ້ແຫຼະ. ໂດຍ. ກັບພີ່ນ້ອງເຈົ້າຫັ້ນແຫຼ້ວ ລູກຊາຍຂ້ອຍນີ້ແຫຼະ. ເຈົ້າກໍເປັນລູກຊາຍຂ້ອຍຄືກັນ. ໂດຍ. ແລະ ບັດພໍ່ເຮັດພຸ້ນແຫຼະ ເຈົ້າຈັ່ງໄປ. ເພິ່ນມາ ມື້ໃດ ມື້ໃດຈະໄປເລີ່ມອັນພຸ້ນ? ເມືອ ຄັນບໍ່ໄດ້ເມືອມື້ນີ້ກໍມື້ອື່ນຫັ້ນນະ. ໄປເລີ່ມພຸ້ນ. ເບິ່ງ ມັນເປັນເດືອນ 3 ມື້ນັ້ນແດ່ ກະວັນເນົາແດ່ຫັ້ນນະ. ເຮົາກໍຍັງບໍ່ທັນໄດ້ເຄື່ອນ. ວັນເນົາ ມື້ອື່ນເດືອນ 3 ເດືອນອອກໃໝ່ 3 ຄ່ຳແລ້ວວະ. ແມ່ນ ມື້ອື່ນກະ 3 ຄ່ຳ ອັນນີ້ແຫຼະ ໄປແລ້ວ ອອກໃໝ່ 3 ຄ່ຳ ມື້ອື່ນນີ້ກໍຢູ່ບ້ານກັນ ຫຼິ້ນກັນ. ໃຫ້ທີມງານເພິ່ນກະກຽມວ່າ ກໍ່ສ້າງຊິຕຽມເມືອແລ້ວ ແລ້ວກໍເຮົາກໍຊິເອົາເຄື່ອງສ່ວນໜ້ອຍ ມີແຕ່ກັດສະປະບໍ ເຄື່ອງເຮົາໃຊ້ປະຈຳເຮົາເຮັດວຽກຫັ້ນແຫຼະ. ໄປເທິງໜ້າດິນ ແລ້ວກໍຂຸດຂຸມ ບາກບີກແລ້ວກໍຕັ້ງເສົາໄວ້ເບິດ ແລ້ວກໍຂອງໄມ້ບໍ່ໄດ້ກົບ ໄມ້ມັນກໍສະບາຍຢູ່. ມັນຊິກົບແນວໃດ? ປືນໄຟກໍບໍ່ມີ. ເວົ້າງ່າຍເຮັດຖຽງ. ແມ່ນໆ ເຮັດຖຽງ. ເພາະວ່າຊິໄປເຮັດແບບ 5 ຄູນ 4 4 ຄູນ 5 ຫາກຕ່າງແຕ່ວ່າເສົາເກົ້າຕົ້ນ ນີ້ກໍເບິ່ງເສົາເກົ້າຕົ້ນ. ແຕ່ບໍ່ຮູ້ວ່າຊິເຮັດນຳກັນຈັກຄົນບໍ່? ກະ ມັນຕ້ອງຫຼັກສອງຢູ່ແລ້ວ. ແຕ່ວ່າຄັນບໍ່ມີແລ້ວຊິເອົາເຈົ້າຂອງເພິ່ນຫັ້ນ ຊິໄລ່ຄ່າແຮງງານໃຫ້ເພິ່ນຫັ້ນນະ. ພໍໄດ້ຈັບເນາະ. ແມ່ນ ພໍໄດ້ຈັບໄດ້ນະຂຶ້ນໄປ. ກໍມັນກໍຊິບໍ່ສູງປານໃດ ເພາະເຮົາຝັງກໍງ່າຍຢູ່. ເພາະວ່າເຮົາຕັ້ງເສົາຂຶ້ນກໍຊິປູຕົງ ແລ້ວກໍເອົາແປ້ນໃສ່ນຳ ແລ້ວຈະຂຶ້ນໂກງເທິງ. ຢາກໄດ້ຜູ້ນີ້ແຫຼະ ຊ່າງເພິ່ນກໍຮັບຫຼາຍບ່ອນ ຊ່າງຜູ້ນີ້. ໂດຍ ໂດຍ ມາເອົາອຸປະກອນກ່ອນມື້ນີ້ເນາະ. ແມ່ນ ອຸປະກອນກ່ອນ. ຍັງກໍສ່ວນໜ້ອຍເຮົາກໍທ່ຽວມາ ຍັງຊິມາເກັບອັນນີ້ຢູ່ເນາະ ລາຍລະອຽດຢູ່ ຫ້ອງນ້ຳ ຫ້ອງນ້ຳຫ້ອງໃນ ຫ້ອງນ້ຳຍັງ ຄັນວ່າເພິ່ນບໍ່ນັ້ນ ຄືວ່າເພິ່ນບໍ່ມີງົບມີຫຍັງ ກໍຖືວ່າເຮົາກໍຈຶ່ງຊິລົມເພິ່ນອີກເທື່ອໜຶ່ງ. ໂດຍ ເພາະວ່າຕົວປູກໂປໂລຫ້ອງນ້ຳນີ້ ເຮົາກໍຍັງບໍ່ທັນໄດ້ເອົາເດ້ ເງິນອອກແຮງງານ ເຮົາກໍຢູ່ນຳວຽກເຮົາຄ້າງຄາຢູ່ ເຮົາກໍບໍ່ພາວົນນະ. ຍັງທັນໄດ້ຄິດຕອນນັ້ນເນາະ. ແມ່ນໆ. ເພາະວ່າຄ່າແຮງງານ ໂຕນີ້ງົບຂອງບ່າວນິວເດ້ ເພິ່ນຍັງຄານັ້ນນະ ຍັງບຸນເດ້. ພຸ້ນແຫຼະ ວິດບຸນພຸ້ນແຫຼະ ກໍບໍ່ເປັນຫຍັງ ໃຫ້ພໍ່ຊ່າງພັກຜ່ອນໜ້ອຍໆ. ໂດຍ. ເຮົາກໍອອກແຮງງານມາກໍດົນຫຼາຍເຕີບແລ້ວ. ເມື່ອຍແລ້ວເນາະ. ແມ່ນ. ໄປ ມີແຕ່ເກັບ ເຈົ້າ ຂົນໆ ໂລດແລ້ວນີ້ ເຈົ້າ ຂົນ ເຈົ້າ ໂດຍ ໂດຍ. ເອົາເຄື່ອງອັນຫຍັງມາ ຂົນເຄື່ອງໂລດແລ້ວນີ້ເນາະ. ເບິ່ງ ເບິ່ງ ໃຜເອົາຫຍັງມາທາງນີ້ ຄືຫິ້ວກະທັງ ໄດ້ໃດ ເອົາເມືອບໍ່? ເອົາເມືອໃຊ້ບໍ່? ເອົາເມືອຕັກນ້ຳເນາະ ຖັງສີ ໄປເນາະ ຂົນ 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 ອັນນີ້ຫາກະເທແລ້ວວານນີ້ຕິ. ໂຕນີ້ນະມັນຢາກສູງດິນໂຕນີ້ແນ່ເນາະ ໄດ້ຂຸດສະລົງນີ້ ດິນເກີນເດ້ ເອົາເຂົ້າມານີ້. ເອົາ ມີແຕ່ວ່າມາເກັບລາຍລະອຽດນີ້ ວັນນີ້ແມ່ນຈົບເນາະ. ງານຫຼາຍຕິເຈົ້າກະຕິ? ພໍມີຢູ່. ຈັກຊິໄດ້ໄປນຳຊ່າງລາວຫຼືບໍ່ ຊ່າງຍາວຫຼືບໍ່ຕິ? ໄປຄືກັນ. ໄປບໍ່? ເດືອນລາວນີ້ກໍໄປ. ເນາະ ໂອ້ ຄິວ ຍັງຄິວສີຢູ່ ນີ້ຕິດຫຍັງຊະນີ້? ຕິດອັນນັ້ນບໍ່ ອັນທາສີບໍ່? ງາມເລີຍ ມອບຮຽບຮ້ອຍເນາະ ທາງມື້ນີ້ມອບໃຫ້ຮຽບຮ້ອຍ. ຜ້າຫົ່ມຜ້າແພເອົາເບິດແລ້ວບໍ່? ເບິດແລ້ວເນາະ. ອໍ ອັນນີ້ຫ້ອງເພິ່ນນອນສາມຄົນພໍ່ແມ່ລູກເນາະ. ກິນຫົວອາຫານແລ້ວບໍ່ແມວ? ກິນແລ້ວບໍ່ຫົວອາຫານນັ້ນ? ເຮີ້ຍ ບໍ່ແມ່ນບໍ່? ບໍ່. ໄປໆ ຊະພີ່ນ້ອງເອີຍເນາະ. ບ່າວບຸນກະຊິໄປກ່ອນ ຍ່າງກ່ອນເດີ ເຮົາຍ່າງກ່ອນເດີ. ໂດຍ ໂດຍ ເຈີກັນ ຢູ່ດີມີແຮງ. ໂດຍ ແລະເມືອແວະໝ່ອງເຂົາບ່າວຍາວບ່າວນິວເພິ່ນໂບກລົດພຸ້ນແຫຼະ. ໂອ້ ໂດຍ ເພິ່ນອັນວ່າເຮັດອັນວ່າ ໂດຍ ຮັບຈ້າງ ອັນແມ່ນຮັບອັນວ່າຝາກລົດເນາະ. ໂດຍ ແວະຫຼິ້ນນຳເພິ່ນກ່ອນຈັກຄາວ ແລ້ວຈັ່ງຊິເຂົ້າບ້ານເນາະ. ຈັ່ງໃດກະພີ່ນ້ອງເອີຍເນາະ ໄປໆໆ ເນາະ ເຮົາມາເກັບອຸປະກອນເນາະ ມາພໍ້ພໍ່ຊ່າງພໍດີ ທາງອັນນ່າສາຍຟ້າບໍ່ຢູ່ ວ່າຊິແວະຫຼິ້ນນຳສາຍຟ້າພີ່ນ້ອງເອີຍເນາະ. ທາງອ້າຍເພິ່ນກະສະຫຼົງສະເຫຼງຢູ່ ຫາກະຕື່ນນອນພີ່ນ້ອງເອີຍເນາະ ຄິດວ່າເພິ່ນເຮັດຫຍັງເນາະ ເປີດປະຕູຢູ່ເນາະ. ໄປໆ ຊະພີ່ນ້ອງເນາະ ສຳລັບຄລິບນີ້ກະລ່ຳລາເດີພີ່ນ້ອງ ພົບເຈີກັນໃໝ່ ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ ຫຼືວ່າ FC ເດີ ທີ່ເຂົ້າມາຕິດຕາມຮັບຊົມເນາະ. ສຳລັບມື້ນີ້ໄປກ່ອນພີ່ນ້ອງ ສະບາຍດີເດີເນາະ. ເອົາ ທາງພໍ່ຊ່າງກະຖືວ່າຊິ ທີ່ວ່ານ້ອງອຶ່ງນ້ອງຕັນບໍ ທີ່ບ່າວໄລເພິ່ນກຳລັງຊິເຮັດຖຽງນາໃຫ້ໃໝ່ເນາະ ກະຄືຊິໄວຢູ່ດອກລາວວ່າ ແຕ່ຍົກຂຶ້ນແລ້ວກະໄມ້ຕຳໆໆໃສ່ໂລດ ໃສ່ປາກະຈາດອີ່ຫຍັງຫັ້ນແຫຼະເນາະ ເອົາແບບງ່າຍໆຫັ້ນແຫຼະ ເພາະວ່າມັນເປັນຖຽງນາເນາະ ພໍໄດ້ຊົນໄດ້ຢູ່ໄດ້ເຊົາສະດວກສະບາຍ. ໄປແລ້ວພີ່ນ້ອງ ສະບາຍດີເດີ ບາຍບາຍ.